ມີແຕ່ວ່າບ່າວແກ້ວຊິພາພີ່ນ້ອງໄປເບິ່ງເນາະພີ່ນ້ອງ ໄປ. ໂຕ ສະບາຍດີເດີຊ່າງເດີ. ສະບາຍດີ. ເອີຍ ຕິດຫົວສວບຕິ? ແມ່ນ. ເອົ້າ ຕິດກໍຕ້ອງໄດ້ແທກຕິບໍ່? ແມ່ນ. ຕ້ອງໄດ້ຕິດນຳທ່ຽງຕິ? ແມ່ນ. ໂອ້ ຄັກແລ້ວອັນນີ້ເນາະ. ຈັບໃກ້ໆກ່ອນ. ປັບ ປັບ ຍັງ 10 ບໍ່ຮອດ 100 ເນາະ ຮອດແຕ່ 10 ຊື່ໆ. ຈັກບ່າວຫຍັງພາເວົ້າ. ນັ້ນລະ ຄັບ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າພີ່ນ້ອງເອີຍເນາະ. ພໍດີເປີດຄລິບເປີດພາບກໍຢູ່ທີ່ບ້ານນ້ອງໆຄືເກົ່າພີ່ນ້ອງເອີຍເນາະ ເພາະວ່າຊິມາເບິ່ງຫ້ອງນ້ຳຄືເກົ່າພີ່ນ້ອງເອີຍ. ມີແຕ່ວ່າບ່າວແກ້ວຊິພາພີ່ນ້ອງໄປເບິ່ງເນາະພີ່ນ້ອງ ໄປ. ໂຕ ສະບາຍດີເດີຊ່າງເດີ. ສະບາຍດີ. ເອີຍ ຕິດຫົວສວບຕິ? ແມ່ນ. ເອົ້າ ຕິດກໍຕ້ອງໄດ້ແທກຕິບໍ່? ແມ່ນ. ຕ້ອງໄດ້ຕິດນຳທ່ຽງຕິ? ແມ່ນ. ໂອ້ ຄັກແລ້ວອັນນີ້ເນາະ ຕ້ອງລະອຽດ. ອັນນີ້ນຳທ່ຽງໂຕລະແຮ່ງຄັກແລ້ວວ່າ ນາຍ ນາຍ ນຳທ່ຽງແບບໃດອີກ ເນາະ. ເອີຍ ວຽກຍັງບໍ່ແລ້ວເນາະ ຍັງຫຼາຍແນວຢູ່ນີ້. ໂດຍ ໂດຍ ອ້າວ ຄ່ອຍເຮັດຄ່ອຍໄປ. ຫຼັງຄາຍັງບໍ່ທັນໄດ້ເຮັດນີ້. ຫຼັງຄາຍັງບໍ່ໃຊ້ບໍ່ ໄມ້ນີ້ ພໍດີບໍ່ນີ້? ຊິເທເລີຍບໍ່ ຫຼືວ່າຕັ້ງໄວ້ຊື່ໆ? ຕັ້ງໃຫ້ມັນແຫ້ງກ່ອນ. ຕັ້ງຫົວສວບໄວ້ພີ່ນ້ອງເອີຍ. ຄິດວ່າຊິຕັ້ງງ່າຍໆຢູ່ໃດ ຍາກເຕີບເນາະ. ທີນີ້ແຕ່ສ້າງມາດຕະຖານບໍ່ຢ້ານດອກ. ອັນດັບຕ້ອງໄດ້ ຍັງອີກ. ຈັບໃກ້ໆກ່ອນ. ປັບ ປັບ ຍັງ 10 ບໍ່ຮອດ 100 ເນາະ ຮອດແຕ່ 10 ຊື່ໆ. ຈັກບ່າວຫຍັງພາເວົ້າ. ບ່າວພອນບໍ່? ບ່າວພອນບໍ່? ປັບບັກ 10. ຄິດວ່າຫົວສ້ວມນະຊິຖືກ ບໍ່ໄດ້ຖືກໄດ໋ດຽວນີ້ນະ. ແມ່ນ 300,000. ໂອ້ ຕິດແບບນັ່ງນີ້ສະບາຍເດີ. ແບບນັ່ງນະ? ຕິດສະບາຍພ້ອມ. ໂອ້ ບັດມັນເພຕິ ມັນຊິຍາກ. ບໍ່ຍາກເລີຍ. ຄັນຊ່າງເພິ່ນໄດ໋ ຊ່າງເພິ່ນບໍ່ຍາກເດ້. ແມ່ນ ແຕ່ເຮົານີ້ຍາກຕິ ເຮົານຳແບບນີ້ມັນຊິງ່າຍກວ່າ ເພາະວ່າຂຶ້ນແລ້ວກໍນັ່ງຫັ້ນນະ. ມັນຊິສະອາດກວ່າ ໃຫ້ນ້ອງເພິ່ນອະນາໄມຫຍັງກະມັນສະອາດ. ມັນໄມ່ງ່າຍເນາະ. ໂດຍ. ລຸກໄດ້ແລ້ວບໍ່? ລຸກໄດ້ແລ້ວແທ້ ມຶງນີ້ໄດ້ ອັນນັ້ນ. ມື້ອື່ນນີ້ເທບໍ່ ຫຼືວ່າ? ໜ້າຊິໄດ້ເທຢູ່. ບາງເທື່ອກະບໍ່ໄດ້ເທ ກະໜ້າຊິເຮັດຫຼັງຄາກັບໂບກ. ໂດຍ ໂດຍ ກະແລ້ວແຕ່ເອົາຕົວໃດໄປກ່ອນກະ ເພາະວ່າ ໄດ້ເຮັດກ່ອນ ເຮົາມຸງຫຼັງຄາແລ້ວໂບກ ຝົນຕົກເຮົາກໍບໍ່ຢ້ານ ເຮົາເຮັດວຽກໄດ້. ແມ່ນ ເພາະຝົນຕົກແຮງແລ້ວກໍຊົນເອົາ. ແມ່ນ ມີບ່ອນຊົນ. ປັບ ສ່ຳເກົ່າ. ໂອເຄ ໂອເຄແລ້ວເນາະ. ບໍ່ຕິດງ່າຍ ບໍ່ໄດ້ຕິດງ່າຍເດ້. ມັນບໍ່ງ່າຍ ຕ້ອງໄດ້ໃສ່ນຳຖຽງເນາະ. ເອົາ ຄັນສົມມຸດວ່າເຮົາເຮັດດອຍມາໜ້າ ກໍເປືອງນ້ຳອີກ. ອີ່ຫຼີນະ ດອຍຂຶ້ນຫຼັງກໍເປືອງນ້ຳອີກ. ມັນຕ້ອງສະເໝີ ສະເໝີກັນໄດ໋. ຫາກຫຼາຍຄົນກໍເຮັດວິທີໃຜວິທີມັນ. ແມ່ນ ນະ ບາງຄົນກໍເອົາຕົວນີ້ເງີ້ເນາະ ເງີ້ໜ້ອຍໜຶ່ງ. ຄິດວ່ານ້ຳມັນຊິໄປໄວ ມັນກໍອັນນີ້ຄືກັນ ຄັນເອົາຕົວນີ້ເງີ້ ສະເໝີເລີຍ ນ້ຳບໍ່ເກີນ ນ້ຳ ໂອ້ ສອງໂອ້ ນ້ຳກັບລີ້ນມັນຕົວລຸ່ມນະ ມັນຊິກິນຄືກັບຄືນມາພີ້. ແມ່ນ ກິນມັນກັບຄືນ ກິນກັບຄືນໃນເວລາເຮົາເທນ້ຳອອກໄປກວ່າ. ອາກາດມັນຖັງກັບມາຄືນ ອາກາດມັນຖັງກັບ. ໂດຍ ໂດຍ ເພາະວ່າລີ້ນຕົວລຸ່ມມັນນີ້ ນີ້ ນີ້ ລີ້ນຕົວນີ້ ລີ້ນຕົວນີ້ ລີ້ນຕົວກັ້ນນ້ຳ ຕົວກັ້ນນ້ຳນະ. ມັນ ລີ້ນມັນຈະເປັນແບບນີ້ເນາະ. ຄັນເງີ້ງຂຶ້ນໂພດ ບາດນີ້ນ້ຳມັນໄປເບິດບາດດຽວ. ແມ່ນ ອາກາດມັນກໍຕີກັບຂຶ້ນມາເທິງ ກິນຫອມ. ແລ້ວແຕ່ຊ່າງເດີ ນີ້ກໍບໍ່ເຄີຍເຮັດ ເປືອງນ້ຳ. ໂດຍ ເພາະວ່າເພິ່ນເຄີຍໄປເຮັດ ນັບແຕ່ເຮັດ ເປັນນາຍຊ່າງຜ່ານມາ ຫ້ອງນ້ຳນີ້ເຮັດໄປໄດ້ລະບໍ່ ປະມານ 40-50 ຫຼັງນະ ຮອດຢູ່ບໍ່? ຢູ່ໃນເກນນີ້ແຫຼະ ຢູ່ໃນເກນນີ້. ໂອ້ ສະແດງວ່າຮັບງານຫຼາຍແລ້ວເນາະ. ຊ່າງແມ່ນທຳມະດາ. ສະເພາະຫ້ອງນ້ຳນະ ເຮືອນບໍ່ນັບ ເຮືອນບໍ່ນັບແລ້ວ ເຮືອນນະບໍ່ນັບເລີຍເນາະ. ນັບແຕ່ພະລານແລ້ວມາ ພະລານ ປາກເຊ ເຊກອງກໍໄປລະບໍ່? ເຊກອງກໍໄປເດ້. ໂອ້ ໂອ້ ໄປຮອດແຖວຫຼັກຈຶງພຸ້ນເລີຍ. ໂອ້ ໄປຊ່ວງໂຄງການກັງຫັນເດ້ ໄປເຊື່ອມຂົວ. ໂດຍ ໄປຫຼັກຈຶງ ເມືອງກະລຶມກໍຂຶ້ນລະບໍ່? ກະລຶມພຸ້ນແລ້ວ ໂຍ ທາງມັນຜ່ານທາງເນາະ ແກ່ກັງຫັນໄປນະ. ອໍ ກັງຫັນໄຟຟ້ານະ. ໄດ້ບໍ່? ກະດຽວວ່າຕອນເພິ່ນຍົກຍ້າຍອັນນ່າ ເມືອງເກົ່າມັນເປັນເມືອງໃໝ່ ເຈົ້າກໍໄປບໍ່? ເມືອງກະລຶມໃໝ່ເດ້ ປີ 2017-18 ນີ້ນະ. ບໍ່ໄດ້ໄປດອກ ບໍ່ໄດ້ໄປເນາະ. ຊ່ວງນັ້ນຢູ່ບ້ານເນາະ ຊ່ວງນັ້ນຍັງເອົາເມຍໃໝ່ໆຢູ່. ເອົາເມຍໃໝ່ໆໄປບໍ່ໄດ້ຕິເນາະ. ຫ່າງຍັງບໍ່ໄດ້ເນາະ. ມັນຈະລໍມັນແຫ້ງແລ້ວກໍຈັ່ງເທກັນເລີຍ. ເທມັນພຽງນີ້ ໄດ້ຊິກໍ່ອອກມານີ້ ກໍ່ອອກມາມັນໄດ້ ໂອ້ ກໍ່ອີກບໍ່? ກໍ່ອອກເນາະ. ບໍ່ກໍ່ກໍໄດ້ ໂບກ ໂບກນະ ໂບກ ໂບກຂຶ້ນແລ້ວກໍຕິດກະໂຫຼ ຕິດພໍດີໂລດແຫຼະ. ຄັນບໍ່ກໍ່ມັນຊິບໍ່ເຈີຍບໍ່? ມັນຊິບໍ່ຫຼຸດບໍ່? ບໍ່ເດ້ ຈະໄດ້ວ່າກໍ່ອອກປະມານນີ້ບໍ່? ຕິດ ແລ້ວເຮົາກໍເທ ຢ້ານມັນຫຼຸດບໍ່? ບໍ່ຫຼຸດ ແມ່ນ ບໍ່ ເລື່ອງບໍ່ຫຼຸດ ບໍ່ຫຼຸດ ມັນຢ້ານນ້ອງກຳລັງມັນຊິຂຶ້ນ ແລ້ວກໍມັນຊິຫຼຸດຕີນເພິ່ນນະ. ໄດ້ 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 ກໍ່ມາກ້ອນໜຶ່ງ. ໂດຍ ເອົາເປັນກ້ອນໜຶ່ງກໍໂອເຄ ມັນສະດວກເພິ່ນຂຶ້ນຫັ້ນນະ ເວລາເພິ່ນຂຶ້ນມັນສະດວກໄປ. ແມ່ນ ຢ້ານຜູ້ບໍ່ເຫັນຮຸ່ງຫັ້ນແຫຼະ ເພິ່ນຊິເຂົ້າ 10 ເຊັນໄດ້ 10 ເຊັນເນາະ ເພື່ອປຸກກະໂຫຼເດ້ ໄລ່ເພື່ອປຸກກະໂຫຼ ແຜ່ນນ້ອຍຫຼາຍກໍບໍ່ໄຫວເດ້. 10 ເຊັນ 15 ເຊັນໄດ້ບໍ່? ກະໂຫຼໜາເທົ່າໃດ? 30 ນະ ນີ້ 25 ບໍ່ຈັກ. ບໍ່ໄດ້ແທກບໍ່? ບໍ່ໄດ້ແທກ ຍັງບໍ່ໄດ້ແທກ. ຄັນ 25 ພໍດີງາມ ຄັນ 30 ນີ້ ຕັດ ຕັດອອກເປັນເຈັດ. ກະໂຫຼ ກະໂຫຼຫ້ອງນ້ຳສ່ວນຫຼາຍມັນ 30 ນະ. ແທກໃຫ້ເພິ່ນ ແທກນະ. ມັນກໍບໍ່ເຄີຍແຕກເນາະ ຫົວນີ້ເນາະ. ບໍ່ ບໍ່ ບໍ່. ໄປເບິ່ງຢູ່ໃສຢູ່ໃສກໍຄື ຢູ່ໃສກໍຄືເກົ່າ. ແມ່ນ ບໍ່ແຕກຕົວນີ້. ແຕ່ບ້ານພອກບ້ານພັກກໍຄືເກົ່າ. ຄັນຊິເປັນຕົວເຮົາຂຶ້ນນັ່ງນະ ແຕກໄດ໋. ແຕກ ແຕກໄດ໋ຕົວນີ້. ແຕ່ວ່າມັນເປັນສາມຊັ້ນ ສາມຊັ້ນ. ແມ່ນ ສອງຊັ້ນ ຕົວແຕກແທ້ ຕົວຢາງມັນເທິງຫັ້ນ. ແມ່ນ. ມັກແຕກ ບ້ານເຮົາກໍ ອີ່ຫຼີ ເຮົາກໍລະແວງຢູ່ໄດ໋ຕົວນັ້ນ. ຢູ່ເຮືອນໃຊ້ບໍ່? ບໍ່ ບໍ່ໄດ້ໃຊ້. ໃນບ້ານເຮົານີ້ມີຜູ້ດຽວ ເພາະວ່າເຂົາຢູ່ໄທເດ້. ແມ່ນ. ມັນມີຜູ້ເຄີຍໃຊ້ເລີຍ ເຂົາຊື້ມາໃຫ້. ແມ່ນ ບັດນີ້ ຫາກມັນງ່າຍຢູ່ດອກ ຕົວນັ້ນກົດເອົາເນາະ. ບໍ່ແລ້ວ. ບໍ່ໄດ້ກົດບໍ່? ບໍ່ກົດແລ້ວ ແບບທຳມະດານີ້ນະ. ຄືວ່າຢູ່ບ້ານພັກນີ້ກົດເອົາຈວກ. ເອີ ແບບນັ້ນກົດ ຫວຍ ບໍ່ແມ່ນເປັນໝື່ນພຸ້ນບໍ່? ໂອ້ 4-5,000. 4,000. 5,000. 5,000 ບໍ່? 5,000 ຖາມແລ້ວ. ບັດນີ້ຄັນໂຕທຳມະດາກໍຊິປະມານຢູ່ 2,000. ມັນກໍ ມັນຊິຍາກໂງ່ຍຂຶ້ນເນາະ. ເອີ. ມັນສີດເອງອະນະ. ນ້ຳສີດເອງນະ. ແມ່ນ. ດີແລ້ວບໍ່ເອົາເຊັດປຶດແລ້ວເນາະ. ມາເຊັດປຶດເອງ. ໂອ້ ນ້ຳມັນສີດເອງແບບອໍໂຕ້ນະ. ແບບອໍໂຕ້ເລີຍເນາະ. ກໍຄັກຢູ່ໃດ໋. ຫາກກໍແບບນີ້ກໍມີໃດ໋ ແບບນີ້ແຫຼະ ແຕ່ມັນເຮັດແບບວ່າ ເວລາເຮົາ ກົດຄືກັນບໍ່? ບໍ່ ເອີ ກົດຢູ່ ແຕ່ວ່າເຂົາບໍ່ເຮັດຢູ່ເທິງ ເຂົາຢຽບເອົາ. ອໍ. ມີແບບອອກປັບ ຢຽບປັບຢູ່ຂ້າງນີ້ນະ ໄຫຼຈາກໂລດ. ເອີ ວ່າມີເນາະແບບນີ້. ແບບໃຫ້ມັນ ແລ້ວມັນລ້າງເອງວ່າ ແບບວ່າມັນສີດ ແບບວ່າເຮົາຖ່າຍແລ້ວ ເອີ ນ້ຳມັນຊິສີດລ້າງເຮົາເອງ. ມີບໍ່? ມີ. ແຕ່ເຮົາບໍ່ໄດ້ມີອ່າງ ມັນກໍບໍ່ໄດ້ອີກເນາະ. ເອີ ຕົວນັ້ນແຫຼະ. ຕ້ອງມີອ່າງເດ້ ສີດລົງນ້ຳປະປາ. ເອີ ຕ້ອງມີອ່າງຢູ່ເທິງເນາະ ເທິງໃຫຍ່ໆ. ສົມມຸດວ່າເຫັນ ກໍເຫັນຫຼາຍບ່ອນ ໄປຫຼາຍບ່ອນ ເຫັນຫຼາຍບ່ອນ ເຂົາເຮັດເນາະ ປຶບ ຂຶ້ນ ເຂົາສັ່ງເສົາ 4 ແມັດໂລດ ພວກນັ້ນ. ເອີ ຂຶ້ນມາຢູ່ນີ້ ຖານຕົວນີ້ເປັນຫ້ອງນ້ຳທາງລຸ່ມ ຕົວເທິງເປັນອ່າງ. ແມ່ນ. ເຫັນເຂົາເຮັດ ໂອ້ ກໍສະບາຍແນວໜຶ່ງ ສະບາຍແບບໃຜແບບມັນ. ເທົ່າໃດ 30 ບໍ່? ເດືອນເສັ້ນໜຶ່ງ. ນີ້ ເດືອນເສັ້ນໜຶ່ງ. ເສັ້ນໜຶ່ງກໍຕັດ ຕະຫຼອດ ເສັ້ນໜຶ່ງ ເອີ ຕັດເອົາ. ມັນຈະຂຶ້ນເລີຍ. ຂຶ້ນມັນຂຶ້ນ. ມຸງມັນນີ້ເລີຍບໍ່? ແມ່ນ. ມຸງກໍມຸງ. ຍາມໃດ ໜ້າໂຄ້ງຍັງບໍ່ທັນໄດ້ເຮັດຫຍັງຢູ່ເລີຍ. ມັນຊິບໍ່ຍາກບໍ່ ຄະດຽວວ່າກໍ່ຂຶ້ນສາກ່ອນນີ້ ເຮົາກໍ່ແປງກໍ ບໍ່ຍາກ ມຸງ. ບໍ່ຍາກ. ບໍ່ມີຄຳວ່າບໍ່ໄດ້. ໄດ້ເບິດ. ໄດ້ເບິດ. ກໍໂອເຄຢູ່. ເຮັດໄດ້ເບິດ. ເຮັດໄດ້ເບິດ ບໍ່ມີຄຳວ່າບໍ່ໄດ້ນະ. ຄັນເຮັດບໍ່ໄດ້ ບໍ່ໄດ້ເງິນເຂົາ. ເຂົາເຈົ້າຂາຍຢູ່ບໍ່ແຜ່ນລຽບຫັ້ນນະ ແບບສະແຕນເລດອີ່ຫຍັງບໍ່ ແບບເຮົາອັນນະ ໃສ່ອັນນະ ສັ່ງກໍປະຕູຫັ້ນເດ້ ໃສ່ບານນະ ບໍ່ໃຫ້ອັນ ເວລາເພິ່ນ ອາບນ້ຳ ເພິ່ນອາບນ້ຳແລ້ວບໍ່ໃຫ້ມັນຜະອັນນະ ທຳມະຊາດ. ມີເນາະ. ມີຢູ່ ເຈົ້າຊິໃສ່ສ່ຳໃດ ສູງສ່ຳໃດ ນີ້ນະ ສຸໃສ່ສ່ຳນີ້ກໍໂອເຄແລ້ວ ເນາະ. ພຽງ ພຽງຂອບບ້ານທາງລຸ່ມນະ ເປັນຫຍັງ. ແມ່ນ ບານ ເດ້ໆໆ ບ້ານທາງລຸ່ມນະ ຂອບບ້ານທາງລຸ່ມນະກໍໄດ້. ເອົາມາຍິງໃສ່ຕົວນີ້ ແຕ່ຕົວນັ້ນມັນຊິດົນນະ. ອັນນີ້ເຈົ້າບໍ່ຊື້ແບບວ່າມັນເປັນລີນ ເປັນລີນ ໃຫ້ລົມເຂົ້າ. ບ້ານຫ້ອງນ້ຳມັນກໍແບບໜຶ່ງເດ້. ອໍ ອັນນີ້ບ້ານອື່ນ ເຈາະເອົາ ບໍ່ ບໍ່ເອົາອັນນັ້ນກໍໄດ້. ເອີ ມີແຕ່ເຮົາກັນເອົາ ກໍມີເລີຍ ສອງລົມເລີຍເນາະ. ຊິເປັນຫຍັງ ຫາຍໃຈໄດ້ຢູ່ດອກ ບໍ່ວ່າມັນຊິ ແຖວນີ້ມັນຊິບໍ່ມີປ່ອງຈັ່ງນີ້. ເອີ ຄັນວ່າບອກວ່າແບບບໍ່ມີປ່ອງກໍບໍ່ມີໄດ໋. ໂອ້ຍ ຂ້ອຍບໍ່ຢາກໄດ້ປ່ອງແຫຼະ ໄດ້. ຄັນແບບນີ້ ມີແຕ່ປ່ອງ ເອີ ຕົວນັ້ນ ຕົວນັ້ນແຫຼະບໍ່ມີນະ. ກໍມີປ່ອງແຫຼະເນາະ. ທາງນັ້ນເດ້ ເປັນປ່ອງແລ້ວເດ້. ອັນນີ້ນະ ບໍ່ກໍ່ອີກບໍ່ນີ້? ລົງລະບາຍອາກາດນຳເດ້. ໂອ້ ກໍ່ແລ້ວ ມັນລ່ວງໂພດ. ສ່ຳນີ້ພໍດີນີ້ ຂ້າງນີ້ ມີແຕ່ໂບກເປີ ບລັອກຊິໄດ້ເພີ່ມເດ້. ບລັອກບໍ່ພໍບໍ່? ເດ້ ມັນພໍດີກະເທີນ ກໍເວົ້າຢູ່ພໍ ບາງເທື່ອພໍ ບາງເທື່ອກໍພໍດີກະເທີນ. ຄັນບໍ່ແຕກພໍດີ ມັນແຕກຫຼາຍເນາະ. ບລັອກ 10 ປາຍພຸ້ນ ບລັອກບໍ່ໄດ້ມາດຕະຖານ ຄັນບໍ່ກວ່າ ຍັງຈັກກ້ອນ? ໄດ້ບໍ່ ພໍສີ່ກ້ອນ. ເອີ ປະມານນັ້ນແຫຼະ ຫ້າກ້ອນ ຫ້າກ້ອນ ຍັງກະຂ້າງລະສີ່. ເຂົາກໍບໍ່ມາສົ່ງແຫຼະ ມັນໜ້ອຍດຽວ. ແມ່ນ ນັ້ນແຫຼະ ມີແຕ່ ຂີ່ລົດຈັກໄປຊື້ ເສີມປູນ ໝ່ອງໜຶ່ງລະ. ເສີມປູນກໍໄດ້. ປູນກໍບໍ່ພໍນຳ. ປູນຍັງຈັກສອບອັນນີ້? ຍັງສອງ ຍັງສອງສອບ. ເດ້ ມັນຕະກີ້ເວົ້າອ່າງອັນດຽວເນາະ ມັນມາຜູ້ກໍ່ພື້ນນີ້ ພໍດີ ພໍດີຫວາ. ປັບແຕ່ຖານມານີ້ອີກ ເອົາກໍ່ທັງເປ້ນີ້. ເອີ ປູນນີ້ຕ້ອງເອົາມາໃໝ່ເນາະ ໂບກ. ແມ່ນ. ຈະໄດ້ປຶກສານຳເພິ່ນອີກ. ສາມສອບ ສາມສອບ. ຕົວນີ້ກໍຊິປິດເລີຍ. ພໍຢູ່ບໍ່ສາມສອບ? ເຂົາຍັງຊິເທອອກຢູ່ເດ້. ບໍ່ ປູນແດງນີ້ຍັງເດ້. ປູນແດງຍັງສອບໜຶ່ງ ພໍດີນະ. ພໍດີ ປູນແດງຫະ ເທກັບຕົວນັ້ນກັບຕົວນີ້. ເອີ ຕົວນັ້ນກັບຕົວນີ້ນະ ພໍດີ. ມາອີກສາມເນາະ. ປາໂຕ ຕ້ອງໄດ້ເອົາລົດໄຖເລີຍໄປເອົາ. ລົດໄຖກັບ ຄັນເອົາລົດໄຖໄປ ເອົາບລັອກມາພ້ອມ. ກະແນວມັນແຫຼະ ກໍຊິເອົາບລັອກມາ. ນັ້ນແຫຼະ ໃສ່ຕົວບິດອ່າງຕົວນີ້ເດີ. ໂອ້ ບິດ ໂຍ ຕະກີ້ວ່າບໍ່ມີຕົວນີ້ ໃສ່ສັ່ງຕົວນັ້ນ. ຈະເອົາຈັກອັນ? ອີກອັນໜຶ່ງ. ທາງນີ້ມີລະບໍ່? ມີເດ້ ເຈົ້າ ລອບກ່ອນເຈົ້າຊື້ມາເດ້ ອັນໜຶ່ງ. ຍັງແຕ່ໂຕປິດເປີດນະ. ປິດເປີດ ມັນເປັນແບບໃດ? ເອົາມາໃຫ້ເບິ່ງດູ ຂ້ອຍກໍບໍ່ຢາກຈື່ໃດ. ໃສ່ເນາະ ບໍ່ຢາກຈື່ປານໃດໃດ ບໍ່ເຄີຍເຮັດ. ມັນຫຍັງອັນນີ້? ວາວປິດເປີດ ນ້ຳມັນໄດ້ສັ່ງບໍ່? ແມ່ນ ນ້ຳມັນໄດ້ສັ່ງ. ນີ້ໆ ເອົາສ່ຳນີ້ເລີຍບໍ່? ແມ່ນ. ເອີ ເປັນໄປໄດ້ນະ ຍິນບໍ່? ຮະ? ຊື້ເອົາສ່ຳນັ້ນນະ. ຕົວໃຫຍ່ ຕົວໃຫຍ່ນະ. ປ່ຽນເອົາຕົວໃຫຍ່. ເພິ່ນຊິປ່ຽນຢູ່ບໍ່? ຮ້ານຕົວເຈົ້າຊື້ເຂົາໃຫ້ປ່ຽນຢູ່ດອກ ແລ້ວກໍຊື້ທໍ່ຕົວສ່ຳຫັ້ນມາເລີຍ. ອໍ ໃຜຊິໄປຮອດພຸ້ນ ວ່າຊິໄປກຸດຈານພຸ້ນແຫຼະ ມັນຈຶ່ງໃກ້ກວ່າ. ແຕ່ສ່ຳມັນຊິຖືກທໍ່ນ້ອຍ. ບໍ່ ບໍ່ ເອົາ ສ່ຳນີ້ກໍພໍດີ. ເອົາຕົວນ້ອຍນີ້ໃສ່ກັບຕົວນີ້. ແມ່ນ. ເອີ ຕົວນັ້ນປະໄວ້ລ່າງ ຕັກອອກກໍໄດ້. ແລ້ວແຕ່ ແລ້ວແຕ່ເພິ່ນວ່າແນວໃດກໍເວົ້າ. ຫຶ? ບໍ່ ຕົວນີ້ມັນຕ່ຳ ອັນຊິອະນາໄມໄດ້ຢູ່. ຫຼືວ່າແນວໃດ ຫຼືວ່າເຈົ້າວ່າ ເອີຍ ບໍ່ໄດ້ແລ້ວກໍເຈາະນີ້ ເຈາະຫັ້ນແຫຼະ ເຈາະ. ເອີ ເຈາະແລ້ວເອົາຕົວນ້ອຍນີ້ໃສ່. ເອົາຕົວນ້ອຍນີ້ໃສ່. ເອີ ອ່າງໃຫຍ່ແລ້ວເອົາຕົວໃຫຍ່ໃສ່. ແມ່ນ ອ່າງໃຫຍ່ ຊື້ສ່ຳນີ້ພໍດີເນາະ. ເອີ. ເຮັດໃຫ້ມັນລະອຽດເນາະ. ເອີ ຈະນັ້ນກໍເພິ່ນຕິ ເອົາ ໄວ້ນີ້ລະ. ທໍ່ຕົວນີ້ນີ້ ສົ່ງນີ້ ຊິສົ່ງຫຼາຍສ່ຳໃດ? ບໍ່ສົ່ງບໍ່? ອອກແບບນີ້ທຳມະດາບໍ່? ທໍ່ຕົວໃດ? ຕົວນີ້ ຕົວມັນອອກທາງຫ້ອງນ້ຳນີ້ ນ້ຳເສຍນີ້ນະ. ນ້ຳເສຍນີ້ເຮັດແບບນີ້ອອກໄປນີ້ກໍໄດ້ຕິ. ກໍໄດ້ ອັນນີ້ນະ. ຊິເປັນຫຍັງອັນນີ້? ພໍດີອະນາໄມ ມີແຕ່ໃສ່ທໍ່ປຶ ເອົາກໍໄດ້. ເອີ ໄດ້ ໄດ້ ທໍ່ອອກນຳພຸ້ນ. ແຕ່ຫ້ອງນ້ຳນະ ຂ້ອຍບໍ່ໄດ້ໃສ່ທໍ່ໃດ ຂ້ອຍໂບກເອົາ ຂ້ອຍເອົາໄມ້ໄດ້ສອດໃສ່ ແລ້ວກໍຂ້ອຍໂບກ ໂບກ ບັດມັນແຫ້ງແລ້ວກໍຖອດອອກ ມັນກໍ ເອົາ ເອີ ໄດ້ຄືກັນ. ຂ້ອຍບໍ່ໄດ້ໃສ່ທໍ່ໃດ ຢ້ານວ່າ ແຕ່ວ່າໃສ່ກໍໄດ້ ຂອງເພິ່ນເນາະ ເພິ່ນໃຫ້ໃສ່ ບໍ່ໃສ່ກໍໄດ້ ບໍ່ເປັນຫາ. ໂດຍ. ມັນກໍຢູ່ກັບຜູ້ຕ້ອງການ. ແມ່ນ. ຊ່າງບໍ່ມີບັນຫາ. ຕົວນີ້ໃສ່ເບິດແລ້ວແຫຼະ. ຈັກໜ້ອຍເພິ່ນຊິຕິ ບໍ່ນີ້ບໍ່ປິດເປີດກໍໄດ້ຕິ. ບໍ່ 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 ມັນລະບາຍ ມັນລະບາຍລ່ວງ ມີແຕ່ອ່າງຊື່ ໆ. ໃສ່ໄດ້ຕົວດຽວກໍໄດ້ນະ ຕົວນີ້. ເອີ ແມ່ນ. ແຕ່ໂຕນັ້ນກັບໂຕນີ້ແຫຼະ. ແຕ່ໂຕນີ້ກໍເວລາເຮົາໂບກກໍຢາກເຈີຍໆໜ້ອຍໜຶ່ງໃນທາງນີ້ເນາະ. ແມ່ນໆ. ແມ່ນ. ໃຫ້ມັນໄຫຼລົງ ນີ້ຄືກັນເວລາເຮົາປູ. ແມ່ນເບິດລະໄດ໋ນີ້ໄດ໋ ເຮັດລຽບຮ້ອຍເບິດໄດ໋ນີ້ ເບິ່ງນ້ຳມັນອັ່ງຢູ່ພີ້ເບິດນີ້ ບໍ່ມີເລີຍຢູ່ພີ້. ຂັດລະບໍ່? ພື້ນນີ້ ແມ່ນ ຍັງ. ມີແຕ່ຂັດແລ້ວກໍເຮັດເຈີຍໆເອົາ ໃຫ້ມັນລົງ. ບັດໂບກແລ້ວ ຄັນບໍ່ໂບກເຈົ້າບໍ່ໄດ້ວ່າເລີຍ. ຍັງຕິດຢູ່. ຕະປູນະໂຕ ນ້ຳອອກນະ. ບລັອກຄັນຕິດ ນ້ຳຕິດແລ້ວກໍມັນຢາກເປື່ອຍແລ້ວເນາະ ບລັອກ. ແມ່ນ. ບໍ່ຄືດິນຈີ່ເດ້ ໂອ້ ດິນຈີ່ກໍສູ້ບໍ່ໄຫວດອກ ມີແຕ່ຂີ້ແຂງ. ກ້ອນເທົ່າໃດດຽວນີ້ນະ ດິນຈີ່? ດິນຈີ່ 4000 ຫຼືວ່າ 4000 ຫຼື 3000 ນີ້ຫວາ? 4200. 4200 ບໍ່? ກ້ອນໃຫຍ່ເດ້. ກ້ອນຫົກຮູ. ກ້ອນຫົກຮູ. 4200 ບັດບລັອກບັດ 4500. 4500. ມາດຕະຖານເດ້. ເຂົາມາສົ່ງບັດ 5500 ອີກ ແມ່ນ ບາດນີ້. ມາດຕະຖານໃດ. ແຕ່ວ່າໝໍ້ດິນຈີ່ນະມັນຢາກນ້ອຍເນາະ ກ້ອນມັນນ້ອຍ. ຫຼຸດກັນ 10 ເຊັນບໍ່? 10. ທາງສູງກໍ 8 10 ທາງສູງ 10 9 ເຊັນ ທາງຍາວ. ກ້ອນໃຫຍ່ນະໄດ໋. ເອີ ສູງ 15. ຮະ ໄດ້ 15 ບໍ່? 15 ຫຼື 14 ມົງນີ້ແຫຼະ. ແຕ່ທາງກວ້າງນີ້ 10 ເຊັນ ໜ້າກວ້າງ ໜ້າຕົວນີ້ 10 ເຊັນ. ຫຼຸດ ມັນກໍມີບາງກ້ອນໃດ໋ ໂຕເຜົາແໜ້ນ ໂຕເຜົາໂຕແບບມັນແຫບມັນຫຍັງນະ. ດິນຈີ່ລະບົບມັນຂຶ້ນນີ້ໂລດແລ້ວນີ້. ເອີ ແມ່ນ ສ່ຳນັ້ນ. ກ້ອນໃຫຍ່. ເອົາ ຂຶ້ນຫຼັງຄາ. ມຸງເລີຍບໍ່? ມຸງເລີຍ. ມຸງກໍມຸງ. ຄວາມບ່າວແກ້ວຢູ່ນີ້ ພໍດີຊິປ້ອນ ກິນເລີຍ. ເອົານ້ຳເຢັນມາໃຫ້ເພິ່ນເດີ. ນ້ຳເຢັນ ປ້າ ນ້ຳເຢັນ ນ້ຳເຢັນ. ເອົາ ພີ່ນ້ອງເອີຍເນາະ ພໍດີມາເບິ່ງຊຸດສອງນີ້ກະ ພໍດີເພິ່ນກຳລັງຕັ້ງຫົວສວບ ພີ່ນ້ອງເອີຍເນາະ ຖືວ່າຕັ້ງໄວ້ ເພິ່ນຍັງບໍ່ທັນໂບກ ແຕ່ວ່າຍັງບໍ່ທັນເທພ້ອມນະ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກັບບ່າວແກ້ວກໍອຳລາກ່ອນເດີ ພໍ່ແມ່ພີ່ນ້ອງ ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າຈົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.